າຍດີຕອນເຊົ້າທຸກຄົນ, ຕອນນີ້ກຳລັງເດີນທາງໄປຫາໜໍ່ໄມ້ເນາະ. ແມ່ນາງເມຍໄປຫາໜໍ່ໄມ້ຄືເກົ່າມື້ນີ້ ຂຸດລົງຮ່ອງພຸ້ນແຫຼະເນາະ. ເຮົາມາເບິ່ງນຳກັນວ່າຊິໄດ້ຫັກແໜງໜໍ່ໄມ້ ຫຼືຊິໄດ້ສັບໜໍ່ມັນມື້ນີ້. ມາເບິ່ງນຳກັນເດີທຸກຄົນ. ແລ້ວຜູ້ໃດທີ່ສົນໃຈໄຟເບີ ຢາກກິນ ຢາກລອງ ຢາກລົດໜ້າທ້ອງ ຢາກລົດໄຂມັນເນາະ ເອົາໄປກິນເດີທຸກຄົນ. ເຫັນຜົນແນ່ນອນ ຂອງແມ່ນົມອິວຄືຂອງແທ້. ກິນແລ້ວລົດ ກິນແລ້ວຈ່ອຍ ກິນແລ້ວຜອມເນາະ. ບໍ່ເຊື່ອເອົາໄປລອງເດີທຸກຄົນ. ຜູ້ໃດຢາກລ້າງລຳໄສ້ ກິນເຜັດ ກິນເຄັມ ກິນເປື້ອນ ເອົາໄປລອງເດີ. ນີ້ກໍກຳລັງເລີ່ມຊິເຂົ້າໃນປ່າ ປ່າໜໍ່ໄມ້ເນາະທຸກຄົນນະ. ທຸກຄົນ ພໍ້ໜໍ່ໄມ້ອີກແລ້ວ ກະໂຕດ ກະໂຕດ ເບິ່ງແດ່ ເບິ່ງແດ່. ຄົນ ພໍ້ອີກແລ້ວເນາະ ຂຶ້ນໜໍ່ໜໍ່ໄມ້ຍາມແລງເບິ່ງແດ່. ໜໍ່ໜໍ່ໄມ້ຍາມແລງ ເຮົາກໍມາສັບເນາະ. ແໜງມັນເຮົາກໍພໍໄດ້ນີ້ ມື້ນີ້ໄດ້ຫັກເທິງແໜງ ໄດ້ສັບເທິງໜໍ່. ໂອ້ຍເນາະ ມື້ນີ້ເປັນຕາແພງ. ຫັກແໜງໜໍ່ໄມ້ທຸກຄົນ ຢູ່ຮົກຫຼາຍ ເພື່ອຊິຈົກອອກມາໄດ້ ມືສອຍເບິດເນາະ. ໜໍ່ໄມ້ຍາມແລງ. ແໜງ ຈະເບິ່ງ ແໜງນ້ອຍໆ. ໄປຫາທຸກຄົນເບິ່ງແດ່. ໂອ້ຍ ແໜງໜໍ່ໄມ້ ຢ້ານສຽງຈັກຈັ່ນຮ້ອງກັນຫຼາຍ ຈັກຊິຫາໂຕໃດເນາະ. ຢາກໄປຕິດຈັກຈັ່ນກັບປານນັ້ນ ນີ້ທຸກຄົນ. ໄດ້ເວລາກັບແລ້ວຈ້າທຸກຄົນ. ຕອນນີ້ກຳລັງຫັນໜ້າກັບເນາະ ເພາະວ່າມາຕັ້ງແຕ່ 6 ໂມງ ຕອນນີ້ 10 ໂມງແລ້ວເນາະ. ທຸກຄົນ ຕອນນີ້ເຮົາກໍມາຮອດຖຽງແລ້ວເນາະ ຮອດເຮືອນແລ້ວເນາະ. ກໍຊິມາເບິ່ງເທໜໍ່ໄມ້ ເຫັນຍອດກະຖິນນຳທາງ ເກັບມາກິນແກງໜໍ່ໄມ້ເນາະ. ມາເບິ່ງນຳກັນເລີຍ ຊິເທອອກແບບໃຫ້ເບິ່ງ. ວ້າວ ອອກສົມຄວນຢູ່ທຸກຄົນ. ມີຈັກຈານນຳ ເກາະເບິ່ງນະ ມັນຊິມາປອກນະ ປອກແກງ.